ໃສ ອັນນີ້ບໍ່ລະຄຳນະ? ໂດຍ. ໃສເບິ່ງຫາ ວ່າເບິ່ງດູຫາ. ໂອ້ ນີ້ໆໆໆ ພີ່ນ້ອງເອີຍເນາະ ນີ້ ໂອ້ ນີ້ເດ້ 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 ເດືອງໆ ເດືອງໆ ນີ້ ບໍ່ເຫັນບໍ່ພີ່ນ້ອງເອີຍ? ນີ້ ປາ ອັນນີ້ໄດ້ປະມານເທົ່າໃດ ໄດ້ຂາຍ ຄັນເຮົາສົມມຸດເຮົາຂາຍນີ້? ບໍ່ຮອດເອີຍ ໄດ້ແຕ່ສາມແດງພຸ້ນຈຶ່ງຫາຂາຍອະ. ອໍ ເພິ່ນມີແນວມາສັ່ງຄັກແນ່ບໍ່? ໂດຍ. ເວລາເພິ່ນມາຊື້ນຳເຮົານະ ຫວຽດໄປຊື້ຕະຫຼອດ. ຫວຽດ? ໂດຍ. ຫວຽດມາຊື້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ຄັນບໍ່ໄດ້ ຄັນໄດ້ກໍມາ ຫວຽດມາໂລດ. ອັນນີ້ນີ້ຫາໄດ້ຈັກມື້ແລ້ວນີ້ນະ? ມັນກໍມານີ້ໂລດ. ຫາກຳລັງມື້ນີ້ເລີຍ? ເອີ ມື້ຄື ມື້ນີ້ເລີຍນີ້ນະ? ໂດຍ. ໂອ້ ມື້ນີ້ກໍຖືວ່າໄດ້ຫຼາຍເຕີບເດ້ນີ້. ເອີ ເບິ່ງ ຊິໃຫ້ພີ່ໃຫ້ນ້ອງເບິ່ງຄັກໆກ່ອນເນາະ ພີ່ນ້ອງເອີຍ. ນີ້ ເອົາເດີພີ່ນ້ອງເດີ ຂໍອະນຸຍາດນຳພີ່ນ້ອງເອີຍ ດຽວຊິໃຫ້ເບິ່ງຄຳກ່ອນ. ນີ້ ອັນນີ້ຄືຄຳແທ້ເດ້ພີ່ນ້ອງເອີຍເນາະ. ຄຳແທ້ໄໝ? ຄຳແທ້ເດ້ນີ້ເນາະ ບໍ່ແມ່ນຄຳ 99.9% ເດ້ພີ່ນ້ອງເອີຍ. ອັນນີ້ຄືຄຳດ້ອຍເລີຍນີ້ເນາະ. ໂອ້ ນີ້ ໃສ ມັນບໍ່ຢາກແຈ້ງເລີຍພີ່ນ້ອງເອີຍເນາະ. ເບິ່ງ ດຽວວ່າແສນຊິເອົາອັນນີ້ໃຫ້ເພິ່ນກ່ອນ. ອັນນີ້ຂອງຕ້ອນບ່າວອັນນີ້ເດີ. ໂດຍ. ນົມກັບຂະໜົມ. ຂອບໃຈຫຼາຍໆເດີ. ໂດຍ ໂດຍ ພີ່ນ້ອງເອີຍ ແລ້ວກໍຊິເອົາເງິນໃຫ້ນ້ອງເພິ່ນນຳເນາະ ຈັກແສນໜຶ່ງ ໂດຍ ພີ່ນ້ອງເອີຍ. ອັນນີ້ກໍກະຕົ້ມຂະໜົມ ກໍພໍດີເອົາເງິນທາງອັນ ອ້າຍວີ ພີ່ນ້ອງເນາະ ທີ່ວ່າພໍ້ກັນຢູ່ຮ້ານຊື້ລົດຈັກມື້ນັ້ນແຫຼະເນາະ ເພິ່ນເອົາເງິນໃຫ້ມື້ນັ້ນນະ ພໍໄດ້ ເພິ່ນວ່າເອົາຊ່ອຍໃຜກໍຊ່ອຍວ່າຊັ້ນນະ. ທາງບ່າວແສນກໍເລີຍເອົາໄວ້ຊື້ຕົ້ມຂະໜົມໄວ້ຕ້ອນ ທີ່ແລກໄປທາງມາມັນອັນນີ້ແຫຼະພີ່ນ້ອງເນາະ ໄວ້ຊື້ຕົ້ມຂະໜົມຕ້ອນເດັກນ້ອຍ ຫຼືວ່າໄປຫັ້ນໄປນີ້ພໍ້ຄົນຕາມເຂດຊົນນະບົດຊີ້ນະ ຜູ້ໃດທີ່ວ່າຂາດແຄນອີ່ຫຼີ ເຮົາກໍຊ່ອຍເພິ່ນໄປຊີ້ນະເນາະ. ແລ້ວກໍເອົາເປັນຈຳນວນເງິນໃຫ້ໄວ້ຊ່ອຍເຫຼືອເບື້ອງຕົ້ນວ່າຊັ້ນຊະເນາະ. ເອົາລະ ແສນໜຶ່ງເດີ ເປັນເງິນຂອງອ້າຍວີ ພີ່ນ້ອງເອີຍເນາະ ແສນໜຶ່ງ ແລ້ວກໍກັບຊື້ຂະໜົມມາຕ້ອນນ້ອງເພິ່ນແດ່ ພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີນ້ອງ ນ້ອງແກ້ມມະນີບໍ່ເຈົ້າ? ໂອ້ ໂດຍ ໂດຍ ສະບາຍດີເດີທາງນັ້ນເດີ ມານັ່ງຢູ່ພີ້ກໍໄດ້. ໂດຍ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ເອົາ ພົບພໍ້ກັນມື້ນີ້ ພີ່ນ້ອງເອີຍ ທາງບ່າວແສນເດີນທາງມາພີ້ເດີ ພີ່ນ້ອງເດີເນາະ. ເປີດພາບເປີດຄລິບມາກະຢູ່ເຊໂປນ ພີ່ນ້ອງເອີຍເນາະ. ເດີນທາງມາທາງນີ້ມື້ນີ້ ພີ່ນ້ອງເອີຍເນາະ ມາແບບບໍ່ໄດ້ບອກໄດ້ແຈ້ງພໍ່ແມ່ພີ່ນ້ອງຊ້ຳເນາະ. ມາມື້ນີ້ກະພໍດີວ່າມີວຽກທາງນີ້ເນາະ ພີ່ນ້ອງເນາະ. ກະເປັນວຽກຂອງທາງບ່າວຄຳຫັ້ນແຫຼະ ພີ່ນ້ອງເອີຍ ທາງບ່າວຄຳເນາະ. ມານຳກັນສີ່ຄົນເນາະ ບ່າວຈິດ ບ່າວຄຳ ບ່າວສາລີ ແລ້ວກະບ່າວແສນເນາະ. ມາມື້ນີ້ກະຈຸດປະສົງທີ່ເຮົາຂຶ້ນມາມື້ນີ້ເນາະ ພີ່ນ້ອງເອີຍ ກະຂຶ້ນມາຫານ້ອງແກ້ວມະນີ ພີ່ນ້ອງເອີຍເນາະ. ພໍດີທາງບ່າວຈິດ ບ່າວຄຳ ເພິ່ນມີເຄື່ອງຂອງມາມອບໃຫ້ນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກໍເລີຍຂຶ້ນມານຳກັນເນາະ ຂຶ້ນມາເປັນໝູ່ກັນຫັ້ນແຫຼະ ພີ່ນ້ອງເອີຍ. ທາງບ່າວແສນກໍບໍ່ໄດ້ມີຫຍັງມາຝາກມາຕ້ອນ ຫຼືວ່າມີວຽກກັບເພິ່ນຫັ້ນນະເນາະ ແຕ່ວ່າເຮົາກໍໄດ້ຂຶ້ນມາແລ້ວ ເຮົາກໍຊິຖາມໄຖ່ຂ່າວໆ ຖາມໄຖ່ເພິ່ນເນາະ ນຳກັນນັ້ນແຫຼະ ພີ່ນ້ອງເອີຍ. ຖາມເພິ່ນກ່ອນທີ່ໄປທີ່ມາເປັນຈັ່ງໃດ ເພາະວ່າທາງບ່າວແສນເອງກໍບໍ່ເຄີຍເຂົ້າມາຈັກເທື່ອເນາະ ເປັນຄັ້ງແລກເທື່ອແລກທີ່ເຂົ້າມາໃນມື້ນີ້ ພີ່ນ້ອງເອີຍ. ໄປ ດຽວເຮົາຊິເຂົ້າໄປຖາມໄຖ່ທາງນ້ອງເພິ່ນກ່ອນ ນ້ອງແກ້ວມະນີເນາະ. ເພິ່ນມາເປັນເທື່ອແລກ ພີ່ນ້ອງເອີຍ. ໄປ ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີນ້ອງ ນ້ອງແກ້ວມະນີບໍ່ເຈົ້າ? ໂອ້ ໂດຍ ໂດຍ ສະບາຍດີເດີທາງນັ້ນເດີ ມານັ່ງຢູ່ພີ້ກໍໄດ້. ໂດຍ ສະບາຍດີເດີ. ໂດຍ. ບ້ານສວນເນາະ. ໂດຍ ດຽວກ່ອນເດີ ວ່າຊັ້ນ ຕັ້ງກ້ອງກ່ອນຄາວໜຶ່ງ ພີ່ນ້ອງເອີຍ. ຢູ່ກັບໃຜອັນນີ້? ຢູ່ສອງຄົນແມ່ລູກ. ຢູ່ສອງຄົນແມ່ລູກນີ້. ໂດຍ. ບັດພໍ່ນ້ອງເດ້? ຮະ? ມັນໄປແຕ່ເຫິງແລ້ວ ມັນພັກຜ່ອນແລ້ວ. ໄປແຕ່ດົນແຫຼະ? ໂດຍ. ໄປພັກຜ່ອນ? ໂດຍ. ພັກຜ່ອນຢູ່ໃສ? ແຂ່ງຂັນນີ້. ຮະ? ແຂ່ງຂັນນີ້. ແຂ່ງຂັນ? ໂດຍ. ເອົ້າ ຄືວ່າໃນນັ້ນເນາະ. ຂໍອະນຸຍາດໃສ່ໄມກ່ອນ. ໃສ່ໄມອັນນີ້ ເບກນີ້. ອ້າຍຫຼ້າໃສ່ໄມໃຫ້ແມ່. ເອົາມາກ່ອນ. ເອົາ ອັນ ເວົ້າໃໝ່ກັນນະ ອັນ ພໍ່ຂອງນ້ອງແກ້ວມະນີນະ ເພິ່ນໄປໃສເກາະກີ້ນີ້? ພັກຜ່ອນຢູ່ແກ່ງຄັນນີ້. ໄປພັກຜ່ອນຢູ່ແກ່ງຄັນ? ໂດຍ. ຄືວ່າໄປພັກຜ່ອນຢູ່ແກ່ງຄັນ ເພິ່ນເປັນຫຍັງ? ມັນຄົນມັກກິນນີ້ແລ້ວ. ໂອ້ ຄົນມັກຫຼິ້ນມັກກິນ. ໂດຍ. ແຕ່ຄົນເອົາໄປ? ໂດຍ. ເພິ່ນເອົາໄປແລ້ວບໍ່? ໂດຍ. ອໍ ອັນນັ້ນບໍ່ ເພິ່ນເອົາໄປຫາພັກຜ່ອນ. ໂດຍ. ອາດຊິວ່າແລ້ວກໍເພິ່ນແບບວ່າເຮັດສິ່ງທີ່ບໍ່ດີ. ໂດຍ. ສິ່ງເສບຕິດວ່າຊັ້ນຊະເນາະ ແມ່ນບໍ່? ໂດຍ. ແລະທາງເຈົ້າໜ້າທີ່ເພິ່ນເອົາໄປ. ໂດຍ. ໂອ້ ໄປແຕ່ດົນແລ້ວບໍ່? ດົນແລ້ວ. ໄດ້ຈັກເດືອນແຫຼະ? 2 ປີ 2 ປີແລ້ວ. 2 ປີປາຍ. ໂດຍ. ແລ້ວຢູ່ກັບລູກບາດນີ້ນະ? ໂດຍ. ມີລູກຈັກຄົນ? ຜູ້ໜຶ່ງນີ້ແຫຼະ. ແລ້ວຜູ້ດຽວ? ໂດຍ. ເຈົ້າຊື່ຫຍັງເຈົ້ານະ? ຊື່ນາງອາເລຍ. ນາງອາເລຍ. ໂດຍ. ເຂົ້າຖືກໄວ້ແລ້ວ. ໂອ້ ມີລູກຜູ້ດຽວເນາະ? ໂດຍ. ພີ່ນ້ອງເອີຍ ຂຶ້ນມາເປັນເທື່ອແລກເນາະ. ໂດຍ. ມີໃຜແດ່ເຂົ້າມາຊ່ວງນີ້? ບ່າວລີ ແຕ່ວານນີ້. ບ່າວວິນລີ. ໂດຍ. ລາວເຂົ້າມາມື້ໃດ? ມື້ນີ້. ມື້ນີ້? ມື້ຊືນນີ້. ມື້ຊືນນີ້. ໂດຍ. ໂອ້ ລາວເຂົ້າມາບໍ່? ໂດຍ. ໂອ້ ໂດຍ ບໍ່ໄດ້ເຂົ້າມາແຕ່ດົນພີ່ນ້ອງເນາະ. ອັນນີ້ກໍຢູ່ບ້ານບັງຄູນພີ່ນ້ອງເນາະ. ໂດຍ. ບ້ານບັງຄູນ ຫຼືວ່າບ້ານຂອງສາວສຸກຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ໄດ້ຂຶ້ນມາແຕ່ດົນ ຂຶ້ນມາຕັ້ງແຕ່ແຈກເຄື່ອງ ໂດຍ ກັບພະອາຈານຕອນນັ້ນ. ເຄີຍເຫັນບໍ່ແຊນບໍ່? ເຄີຍເຫັນຢູ່ບໍ່? ໂດຍ. ກໍເຫັນ ເຫັນບໍ່? ຄືອາຈານ ຈື່ບໍ່? ຈື່ ແຕ່ມື້ນີ້ແຕ່ເຫິງເຈົ້າບໍ່ໄດ້ໄປ ມື້ນີ້ເຈົ້າມາ. ແຕ່ເຫິງແລ້ວໄປກັບອາຈານນັ້ນນະ. ໂດຍ ນັ້ນແຫຼະເນາະ. ໂດຍ. ມື້ນີ້ເພິ່ນກະທາງເຮົາຂຶ້ນມາກັນເອງພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມານີ້ແຫຼະ ມາທາງບໍ່ຈິດບໍ່ຫຍັງ ເພິ່ນກໍມີນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍວຽກໃຫ້ ໃຫ້ຊື້ເຂົ້າມາໃຫ້. ໂດຍ. ພາກັນຢູ່ກັນຫາກິນແນວໃດຊະຊຸມື້ນີ້? ໂດຍ. ຮະ? ຫາຢູ່ຫາກິນແນວໃດຊຸມື້ນີ້? ໄປຫານີ້ບາງຄຳນີ້ແຫຼະ. ຫຶ? ໄປບາງຄຳນີ້ແຫຼະ. ໄປຫຍັງເກາະ? ໄປຮຸນຄຳ. ໄປຮຸນຄຳ. ໂດຍ. ໄປຮ່ອນຄຳ. ໂດຍ. ໂອ້ ໄປຮ່ອນຄຳຢູ່ໃສບາດນີ້ເນາະ? ຢູ່ນ້ຳເຊ. ຢູ່ເຊ. ໂດຍ. ເຈົ້າກໍໄປບໍ່ລະ? ໄປ. ຮ່ອນໄດ້ບໍ່? ໄດ້. ໄດ້ ໄດ້ຫຼາຍບໍ່? 2 ເມັດ 3 ເມັດນີ້. ຄຳນີ້ເຮົານີ້ບໍ່? ຄຳທີ່ເຮົາເອົາມາແຂນນີ້ບໍ່? ໂດຍ. ຄຳແບບນັ້ນບໍ່? ມີຄຳອີກບໍ່ຢູ່ນີ້ກະ? ໂດຍ. ເອົ້າ ຊ່າງວ່າແທ້ ມີຄຳອີກ ໄດ້ບໍ່? ໄດ້ໜ້ອຍ. ໄດ້ໜ້ອຍໜຶ່ງ. ໂດຍ. ໃຊ້ຊ່ຳໃດຫັ້ນນະ? ມີມາໃຫ້ເຫັນບໍ່? ຮະ? ຄຳນະຊ່ຳໃດ ມີບໍ່? ໃຊ້ເບິ່ງ. ແລບ. ຮະ? ແລບ. ແລບບໍ່? ໂດຍ. ໃຊ້ເອົາມາໃຫ້ເບິ່ງດູຊະ ເອົາມາໃຫ້ບ່າວເບິ່ງດູ ໃຫ້ລະ ຢູ່ໃສ? ມັນກໍໄປເອົາຕົວະ. ໃຫ້ນ້ອງອັນແກ້ວອັນນີ້ໄປເອົາມາເບິ່ງພີ່ນ້ອງເອີຍ. ໂອ້ ມີຄຳອີກເນາະ ຢູ່ພີ້ກະເນາະ. ຫາກໍບໍ່ຈັກປຶລະ ນີ້ບ້ານໂພນໂມກໄດ້ຫາເດ້. ບ້ານໂພນໂມກຂຸດກ່ອນນະ. ເພາະແຕ່ກ່ອນນີ້ກໍບໍ່ໄດ້ຮູ້. ບໍ່ຮູ້. ບໍ່ມີ. ບໍ່ມີ. ບັດນີ້ມີອີກບ້ານໜຶ່ງເພິ່ນມາຮ່ອນຊິບໍ່? ໂດຍ. ບ້ານບັງຄູນມາຫາ ມາຂຸດ. ບ້ານບັງຄູນບໍ່? ບ້ານໂພນໂມກນີ້ເດ້. ໃສອັນນີ້ບໍ່ລະຄຳນະ? ໂດຍ. ໃສເບິ່ງຫາ ວ່າເບິ່ງດູຫາ. ໂອ້ ນີ້ໆໆໆ ພີ່ນ້ອງເອີຍເນາະ ນີ້ ໂອ້ ນີ້ເດ້ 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 ເດືອງໆ ເດືອງໆ ນີ້ ບໍ່ເຫັນບໍ່ພີ່ນ້ອງເອີຍ? ນີ້ ປ້າ ອັນນີ້ໄດ້ປະມານເທົ່າໃດ ໄດ້ຂາຍ ຄັນເຮົາຊຸມເຮົາຂາຍນີ້? ບໍ່ຮອດ ໄດ້ແຕ່ສາມແດງພຸ້ນຈຶ່ງຫາຂາຍ. ອໍ ເພິ່ນມີແນວມາສັ່ງຄັກແນ່ບໍ່? ໂດຍ. ເວລາເພິ່ນມາຊື້ນຳເຮົານະ ຫວຽດໄປຊື້ຕະຫຼອດ. ຫວຽດ? ໂດຍ. ຫວຽດມາຊື້ບໍ່? ໂດຍ. ໂອ້ ພີ່ນ້ອງ ເອີຍ ຄັນໄມ່ໄດ້ກັນໄດ້ກໍມາ ເວັນມາໂລດ. ອັນນີ້ນີ້ຫາໄດ້ຈັກມື້ແລ້ວນີ້ນະ? ມັນກໍມານີ້ໂລດ. ຫາກຳລັງມື້ນີ້ເລີຍ. ເອີ ມື້ຄື ມື້ນີ້ເລີຍນີ້ນະ. ໂດຍ. ໂອ້ ມື້ນີ້ກໍຖືວ່າໄດ້ຫຼາຍເຕີບເດ້ນີ້. ເອີ ເບິ່ງ ຊິໃຫ້ພີ່ໃຫ້ນ້ອງເບິ່ງຄັກໆກ່ອນເນາະ ພີ່ນ້ອງເອີຍ. ນີ້ ເອົາເດີພີ່ນ້ອງເດີ ຂໍອະນຸຍາດນຳພີ່ນ້ອງເອີຍ ດຽວຈະໃຫ້ເບິ່ງຄຳກ່ອນ. ນີ້ ອັນນີ້ຄືຄຳແທ້ເດ້ພີ່ນ້ອງເອີຍເນາະ. ຄຳແທ້ໄໝ? ຄຳແທ້ເດ້ນີ້ເນາະ ບໍ່ແມ່ນຄຳ 99.9% ເດ້ພີ່ນ້ອງເອີຍ. ອັນນີ້ຄືຄຳດ້ອຍເລີຍນີ້ເນາະ. ໂອ້ ນີ້ ໃສ ມັນບໍ່ຢາກແຈ້ງເລີຍພີ່ນ້ອງເອີຍເນາະ. ເບິ່ງ ໃສ ແຈ້ງໜ້ອຍໆ ແລບ. ເອີ ນີ້ໆ ແຕ່ບໍ່ ກ້ອງບໍ່ໂຟກັສພີ່ນ້ອງເອີຍ. ປາໂຕ ເພື່ອຊິໄດ້ຊ່ຳນີ້ບໍ່ໄດ້ແມ່ນທຳມະດາເດ້ ເນາະ. ນັ່ງໝົດມື້ເດ້ມື້ນີ້ເດ້ ນັ່ງໝົດມື້ເລີຍມື້ນີ້ນະ. ໂດຍ. ອໍ ໄດ້ກິນເຂົ້າຢູ່ບໍ່ແລະ? ກິນແລ້ວ. ເອີ ກິນແຕ່ເຊເລີຍ. ກິນຢູ່ໃນເຊເລີຍ. ໂດຍ. ເອີ ຖືນ້ຳ ຖືນ້ຳ ຖືເຂົ້າແລ້ວກິນໂລດ. ນີ້ເດ້ພີ່ນ້ອງເອີຍເນາະ. ມັນບໍ່ໂຟກັສ ກ້ອງເຮົາບໍ່ໂຟ ນີ້ໆ ເຫັນບໍ່ ເຫັນບໍ່ພີ່ນ້ອງເອີຍ. ນີ້ໄດ້ຊ່ຳນີ້ເນາະ. ເອີ ບໍ່ໄດ້ກໍຊ່ຳນີ້ນີ້ຍັງບໍ່ທັນໄດ້ພໍຂາຍເນາະ ຊ່ຳນີ້ເນາະ. ໂດຍ. ເອີ ຊ່ຳນີ້ຍັງບໍ່ທັນໄດ້ພໍຂາຍເດ້ພີ່ນ້ອງເອີຍ. ໂອ້ ນ້ອຍໆໜຶ່ງກໍມີຄ່າແທ້ເດ້ພີ່ນ້ອງເນາະ. ຄຳນີ້ສົມຊື່ວ່າຄຳອີ່ຫຼີດອເນາະ. ນີ້ເດ້ພີ່ນ້ອງເອີຍ ນ້ອຍໆໜຶ່ງເນາະ ມື້ໜຶ່ງເລີຍນີ້ກະເນາະ. ໂດຍ. ເກັບໄວ້ເນາະ ຢ້ານ ໄວ້ດີໆເດີ. ໂດຍ. ເພື່ອຊິຫາໄດ້ກໍບໍ່ທຳມະດາເດ້ນີ້ເນາະ. ໂດຍ. ນີ້ກໍໝົດມື້ເລີຍນີ້. ເອີ ເບິດມື້ເລີຍນີ້ກະເນາະ. ໂດຍ. ເພື່ອຊິໄດ້ຊ່ຳນີ້. ໂດຍ. ເບິດມື້ເລີຍ. ໂດຍ. ເຮົາເອົາຫຍັງຮ່ອນນະ? ແບບບາງ ກະທະ. ເອີ ເອົາກະທະຈື່ ກະເຕາະ ກະເຕາະຮ່ອນ ຮ່ອນຊິບໍ່? ໂດຍ. ເອີ ພີ່ນ້ອງເອີຍເນາະ ເຮົາກໍມາບໍ່ທັນຕອນເພິ່ນ. ມື້ນີ້ໄປອີກບໍ່ມື້ນີ້? ມື້ໄປອີກ ໄປອີກມື້ນີ້. ໂດຍ. ໂຫ ມາເທື່ອເລັກເທື່ອນ້ອຍເນາະ. ໂດຍ. ເອີ ຄົນໄປຫຼາຍບໍ່ບ້ານເຈົ້າ? ຫຼາຍ ບ້ານໂພນວົງເຮົາເດ້. ເນາະ ໂອ້ ມີຄຳເນາະ. ໂດຍ. ແບບນີ້ຄຳເນາະ. ໂດຍ. ມັນຢູ່ໃນແບບນີ້ພີ່ນ້ອງເອີຍ. ໂດຍ. ຄັນເຮົາແບບ ຄັນເຮົາບໍ່ຮ່ອນບໍ່ຫຍັງເບິ່ງບໍ່ເຫັນເດ້ເນາະ. ໂດຍ. ໂອ້ ຖືວ່າໝານຢູ່ເດ້ນີ້ ໄດ້ຫຼາຍເຕີບນີ້. ໄປເພີ່ມອີກມື້ອື່ນ. ມື້ອື່ນໄປອີກ. ເອີ ນ້ອງແກ້ວ ນ້ອງແກ້ວວັນນີ້ໄດ້ເຮັດເປັນຢູ່ບໍ່? ຮ່ອນເປັນຢູ່ບໍ່ເຈົ້າ? ເປັນ. ເຄີຍຮ່ອນບໍ່? ໂດຍ. ເອີ ເອີ ເພິ່ນໄປຮ່ອນຄຳພີ່ນ້ອງເອີຍເນາະ. ກະໃຄກວ່າເຮົາບໍ່ມີແນວເຮັດແນວຫາເດ້ເນາະ. ໂດຍ. ໄປຮ່ອນເພິ່ນນະ ເພິ່ນມາຊື້ ເພິ່ນມາຊື້ຊຸມື້ບໍ່? ຄູ່ມື້ໄປຊື້. ໂອ້ ເວດໄປຊື້ຄູ່ມື້. ບໍ່ແລ້ວກໍຄືມັນຫຼາຍເນາະ ມັນຫຼາຍແບບວ່າ ຫຼາຍຄົນຫາຊີ້ນະ. ໂດຍ. ມາໂຮມກັນມັນກໍຫຼາຍໆເນາະ. ໂດຍ. ເອີ ເຂົາຂຸດເດ້ ເຂົາແຜ່ຂຸດເຂົາໄດ້. ບໍ່ໄດ້ ເຮົາຕ້ອງຂຸດແມ່ນບໍ່? ເອີ ກໍຂຸດ ຂຸດແລ້ວກໍເອົາດິນຕົວນັ້ນນະມາຮ່ອນແມ່ນບໍ່? ເອີ ຮ່ອນໃສ່ນ້ຳ ຮ່ອນໃສ່ເປົານີ້ເດ້. ຮ່ອນໃສ່ກະເປົາ ໃສ່ເປົາ ໃສ່ເປົາຈະເອົາລົງນ້ຳ. ໂອ້ ເຂົາວ່າເຂົາແຜ່ຂຸດ ອັນຜູ້ຊາຍອະ. ໂອ້ ເອົາແຕ່ເຖິກລົງນ້ຳ. ໂອ້ ຂຸດເອົາແລ້ວກໍລົງມາຮ່ອນເອົາ. ໂດຍ. ຮ່ອນລ້າງ ລ້າງອອກ. ໂດຍ. ອອກເນາະ. ເອີ ນີ້ເຮົາຜູ້ຍິງເຮົາໄປແຜ່ຂຸດ ເອົາແຕ່ແຊ່ໂລດ. ເອີ ຫາແຕ່ແຊ່. ແລ້ວກໍສ່ຳເຮົາເຮັດໄດ້ນະ ວ່າແລ້ວກໍເນາະ. ໂດຍ. ແນວນັ້ນພີ່ນ້ອງເອີຍເນາະ. ໂອ້ ນ້ອງແກ້ວ ມື້ນີ້ໄດ້ກິນ ໄດ້ເຂົ້າສອບໃຫຍ່ແລ້ວມື້ນີ້ເນາະ. ໂດຍ. ດີໃຈນຳເດີ. ໂດຍ. ເອີ ຢູ່ກັບລູກ ຢູ່ນີ້ ອັນນີ້ເຮືອນເຈົ້າເອງບໍ່ນີ້ນະ? ໂດຍ. ເອີ ໃຜເຮັດໃຫ້ເຮືອນເຈົ້ານີ້? ແມ່ນລະບ່າວ. ຮະ? ບ່າວທາງຜົວຫັ້ນນີ້ ນ້ອງທາງຜົວຫັ້ນນີ້. ນ້ອງທາງຜົວ. ໂດຍ. ເອົ້າ ບໍ່ໄດ້ແມ່ນຜູ້ໃຫຍ່ເພິ່ນເຮັດໃຫ້ບໍ່ ເຮືອນເຈົ້ານີ້? ບໍ່ມີຄົນຊ່ອຍບໍ່ ເຮືອນເຈົ້ານີ້? ເຂົາຊ່ອຍນີ້ ນີ້. ຫື? ເອົາແຕ່ກະດາດນີ້ແຫຼະ. ກະດາດນີ້ບໍ່? ເອີ ກະດາດກະຈາຊີນີ້. ເອີ ເພິ່ນເຮັດແຕ່ດົນນະບໍ່ ເຮັດອັນນີ້ນະ? ໂດຍ ກໍເຮັດແຕ່ດົນແລ້ວ. ອໍ ນອນຢູ່ພໍໄດ້ກັບລູກກັບເຕົ້າເນາະ. ໂດຍ. ເພິ່ນກະມາຢູ່ມານອນຢູ່ນີ້. ດິນນີ້ດິນໃຜຊະນີ້ນະ? ດິນເຮົາເອງ. ດິນເຈົ້າເອງບໍ່? ໂດຍ. ບ່າວໃຈຊື້ໃຫ້. ບ່າວໃຈ. ໂດຍ. ອໍ ແຕ່ກ່ອນບ່າວໃຈເພິ່ນກໍມາພີ້ບໍ່? ບໍ່. າບໍ່ໄດ້ມາ. ອໍ ໃຈເພິ່ນບໍ່ໄດ້ມາແລ້ວເນາະ. ແຕ່ເຫິງແລ້ວບໍ່ໄດ້ມາ. ງ່ວງນອນແລ້ວບັດນີ້. ໄດ້ນອນພຸ້ນລະ. ນອນຈັກໂມງອີ່ຫຼ້າແຕ່ລະມື້? ຢູ່ ຮະ? ຢູ່ ນັ່ງ ຢູ່ດີໆ ນັ່ງງາມ ຕະກຸງອອມ ນັ່ງງາມ ຕະກຸງອອມ. ມື້ອື່ນໄປຮ່ອນຄຳຕໍ່ແຫຼະ ມື້ອື່ນເນາະ ມື້ອື່ນໄປຮ່ອນຄຳຕໍ່. ບໍ່ໄດ້ກົ້ນມັນບໍ່ແຖວນີ້? ບໍ່ ບໍ່ມີດິນ ບໍ່ມີດິນ. ບໍ່ມີດິນບໍ່? ໂດຍ. ໂອ້ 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 ບໍ່ມີດິນເນາະ. ໂດຍ. ອໍ ກໍມີບໍ່ຄົນແບບວ່າຮັບຈ້າງ ເຮົາໄປຮັບຈ້າງກົ້ນມັນກົ້ນຫຍັງກໍມີເນາະ? ໂດຍ ມີ. ຄັ້ງແລກພີ່ນ້ອງເອີຍເນາະ ທີ່ວ່າມາເຫັນທາງອັນນ້ອງແກ້ວມະນີ. ຢູ່ດີ ຢູ່ດີ. ເຮົາກໍເດີນທາງຂຶ້ນມາໄກເຕີບພໍສົມຄວນມື້ນີ້ນະ ກະຂຶ້ນມານີ້ແຫຼະ. ນີ້ມັນຕັດນີ້ ຂຶ້ນມາ ນີ້ມັນ ປວດແຂ້ງບໍ່? ຢູ່ດີ ຢູ່ດີ. ເອີ ປວດແຂ້ງແລ້ວນັ່ງເນາະ. ເອີ ໂອ້ ເອີ ພີ່ນ້ອງເອີຍ ນີ້ມັນກະອັນນັ້ນ ອັນແຕ່ບໍ່ນານ. ນັ່ງໃໝ່ ນັ່ງໃໝ່. ເຂົ້າໂຮງຮຽນຢູ່ບໍ່ອີ່ຫຼ້າ? ອັນນັ້ນ ອັນນີ້ ເອີ ຕະກີ້ ເອີ ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າຫ້ອງ ປ.ໃດ? ຫ້ອງ ປ.1. ຫ້ອງ ປ.1. ໂດຍ. ເອີ ເຂົ້າຫ້ອງ ປ.1 ໂຮງຮຽນຢູ່ໃສ? ຮຽນຢູ່ນອກ. ຮຽນຢູ່ນອກພຸ້ນ. ໂດຍ. ໂອ້ ໄປແນວໃດລະ? ຍ່າງ. ຍ່າງໄປບໍ່? ໂດຍ. ຍ່າງໄປ ຕອນຍ່າງໄປແລ້ວກໍມາເອງບໍ່? ນີ້ມັນໄດ້ໄປ ມັນນັ່ງຄຸຍກັນຊິງ່ວງນອນເນາະ. ໂອ້ຍ ບໍ່ເຄີຍວັນນັ້ນ. ເອີ ຄັນແບບມັນໄປນັ່ງໄດ້ທິດໜຶ່ງແລ້ວມັນບໍ່ໄດ້ໄປອະ. ເອີ ຄືຢຸດດົນແທ້? ບໍ່ມີລົດ. ບໍ່ມີລົດ. ເອົ້າ ແຕ່ເກົ່າໄປໄດ້ຊັ້ນນະ? ຍ່າງໄປ. ຍ່າງບໍ່ ໄປ ບໍ່ມີໝູ່ ໄປນຳໝູ່. ບໍ່ມີ. ໂອ້ ເຂົາວ່າຂີ່ລົດ ມັນບໍ່ຍ່າງຜູ້ດຽວ ມັນກໍບໍ່ກ້າໄປເປີ ມັນນະ ກໍຢ້ານເປີ. ບໍ່ໄດ້ຫົນທາງກໍເຂົາ ຕອນເຮົາມາຫຍັງຊີ້ເນາະ. ໂດຍ. ອັນຕ້ອງມີໝູ່ໄປນຳເນາະ. ໂດຍ. ມັນກໍຢ້ານເປີລົດລາງ. ໂອ້ ໂດຍ ໂດຍ ຢ້ານລົດລາເນາະ. ໂດຍ. ລົດລາຫຼາຍຕ້ອງມີໝູ່ແຫຼະ. ໂດຍ. ເຈົ້າບໍ່ໄດ້ໄປສົ່ງເພິ່ນບໍ່ຊະ? ບໍ່. ບໍ່ໄດ້ໄປຕິ? ເຮົາໄປຫາເມຍໄປຄາເວອະ. ເອີ ເອີ ຄາເວ ເອີຍ ບັດນັ້ນຊິໄປຫານີ້ໄປຫານັ້ນ ຫາຮັບຈ້າງ ໄປຫາແນວໃດ ຫາຢູ່ຫາກິນແນວໃດ ຊຸມື້ຊຸວັນນີ້ ໄປແນວໃດ? ໄປຫາຮັບຈ້າງເຂົ້ານ້ຳ ເຂົາ ເອີ ຊື້ເຂົ້າຊື້ ອາຫານ ຊື້ເຂົ້າບໍ່? ໂດຍ. ຊື້ນະ ຊື້ເຂົ້າ ຊື້ອັນນີ້ແຫຼະສຳຄັນອີ່ຫຼີເນາະ. ໂດຍ. ຊື້ເຄື່ອງໝາກເຜັດ ໝາກໂນນີ້ແຫຼະ. ຄັນຄືວ່າເຂົ້າສອບໜຶ່ງນີ້ໄດ້ຈັກເດືອນນີ້? ເຮົາເດືອນໜຶ່ງ. ເດືອນໜຶ່ງບໍ່? ໂດຍ. ໂອ້ ສອງຄົນເນາະ. ໂດຍ. ໄດ້ຢູ່ເດືອນໜຶ່ງພີ່ນ້ອງເອີຍ. ຫາຄືວ່າແຕ່ລະມື້ນີ້ຄືຫາເງິນຊື້ເຂົ້າເນາະ. ໂດຍ. ອໍ. ຊື້ເຂົ້າໂຮມນີ້ແຫຼະ ມັນຄືມື້ມືດມື້ນີ້ແຫຼະ. ມັນກໍໄປໂຮງຮຽນ ຫາກັບແມ່ກໍໄປລົງນ້ຳ ລົງນ້ຳຈະຫາເງິນ ຊື້ແຕ່ໝາກເຜັດແດ່ ຊື້ໝາກແມະແປ້ງໂນແດ່. ຊື້ປາແດກແປ້ງນົວເນາະ. ປາແດກແປ້ງນົວ ຊື້ໝາກເຜັດແດ່ ຊື້ອາຫານໃຫ້ມັນເອົາໄປໂຮງຮຽນແດ່. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ສາພີ່ນ້ອງ ກໍບໍ່ມີຫຍັງດອກ ທີ່ວ່າທາງມື້ນີ້ກໍມານຳກັນ ມາກັບບ່າວຈິດ ບ່າວສາລີເພິ່ນນັ້ນແຫຼະ ບ່າວຄຳເນາະ. ໂດຍ. ມາມອບເຂົ້າໃຫ້ນ້ອງແກ້ມມະນີ ພີ່ນ້ອງເອີຍ. ໂດຍ. ກໍອາດຈະຢູ່ຈັກຄືນໜຶ່ງ ກໍມື້ອື່ນກໍໄດ້ເດີນທາງກັບແຫຼະ. ໂດຍ. ໄປມາຢ້ຽມມາຢາມນ້ອງເພິ່ນ ເປັນຄັ້ງແລກທີ່ເຂົ້າມາກັນ. ໂດຍ. ແລ້ວກໍມາກໍມີແຕ່ມາແຈກເຄື່ອງເນາະ. ໂດຍ. ມາລອບນີ້ກໍບໍ່ມີເຄື່ອງມາແຈກເດ້. ໂດຍ. ມາຫາໂດຍຕົງເລີຍ. ໂດຍ. ມາຫານ້ອງໂດຍຕົງເລີຍ ພີ່ນ້ອງເອີຍ. ມາກໍສາທຸ ຫຼາຍໆນີ້ແຫຼະ ສາທຸເຈົ້າມາ. ດີໃຈບໍ່ທີ່ ດີໃຈແລ້ວເຈົ້າມາ. ບໍ່ໄດ້ມີທີມງານໃດເຂົ້າມາດົນໆເນາະ. ໂດຍ. ແຕ່ເກົ່າກໍພໍໄດ້ ບ່າວຕຽງທອງ ແລ້ວກໍເຫິງບໍ່ໄດ້ໄປເລີຍ. ບ່າວຕຽງທອງເພິ່ນເຄີຍມາບໍ່? ເຄີຍປຶ້ມ ອັນນີ້ບໍ່ໄດ້ມານະ ແຕ່ເຫິງແລ້ວເຂົາບໍ່ໄດ້ມາ. ບ່າວຕຽງກໍບໍ່ໄດ້ມາເນາະ. ໂດຍ. ບ່າວຕຽງກໍບໍ່ມາດົນແດ່ພີ່ນ້ອງ ຄືວ່າ ໂດຍ ເພາະວ່າແລ້ວເພິ່ນກໍໄປວຽກໄປງານຕະຫຼອດນະ ເພິ່ນກໍວຽກຫຼາຍເນາະ. ໂດຍ. ເພິ່ນໄປທາງອື່ນທາງໄກຕະຫຼອດເລີຍພີ່ນ້ອງເອີຍ. ເຂົາໄປເຮັດເຮືອນ ເຂົາວ່າ ເຮືອນແຕ່ພຸ້ນ ເມືອງນອງພຸ້ນ. ບ້ານນ້ອງສຸກນີ້ລາວບໍ່ໄດ້ຢູ່ເຮືອນແລ້ວຕິ? ບໍ່ ເຂົາໄປເຮັດວຽກງານຈີນ. ໂອ້ ຕະກີ້ວ່າຊິໄປຫຼິ້ນນຳລາວຢູ່. ໂດຍ. ຖ້າວ່າຊິໃຫ້ລາວພາໄປເບິ່ງໝ່ອງຮ່ອນຄຳ. ໂດຍ. ລາວບໍ່ຢູ່ຕິ? ລາວບໍ່ໄດ້ຢູ່. ເອີ ໄປເຮັດງານຢູ່ນຳຫວຽດນຳຈີນຊີ້ບໍ່? ໂດຍ. ແລ້ວໄປແລ້ວກັບມາບໍ່ຕອນແລງ? ບໍ່ໄດ້ກັບ ນອນເລີຍ. ນອນຢູ່ໝ່ອງອັນວ່າກັບໝ່ອງຂາຍເຄື່ອງເລີຍ. ໂດຍ. ບໍ່ໄດ້ພໍ້ເພິ່ນແຕ່ດົນນະສາວສຸກ ຄືວ່າເພິ່ນກໍຫາວຽກເຮັດ ວຽກເຮັດງານທຳຜູ້ສາວເນາະ. ຮອດເດືອນກໍເດືອນໜຶ່ງ ມັນຢູ່ ຮອດເດືອນຈະມາ ເດືອນອອກນັ້ນແຫຼະມັນມາ. ອໍ ເງິນເດືອນອອກເພິ່ນຈັ່ງມາ. ມັນດົນເພິ່ນມາເທື່ອໜຶ່ງນະ ວ່າແລ້ວກັນເນາະ. ໂດຍ. ນຶກວ່າເພິ່ນຢູ່ບ້ານຫວາ ຄິດວ່າຊິໄປຖາມໄຖ່ເພິ່ນ. ບໍ່ໄດ້ໄປ ກັນຢູ່ບ້ານ ກໍໄປເວະ. ຄືວ່າແລ້ວເພິ່ນກໍຫາຢູ່ຫາກິນ. ໂດຍ. ເຮັດວຽກເຮັດງານ ຫາເງິນຫາຄຳມາໃຊ້ຈ່າຍຄອບຄົວແຫຼະ ໃຜກໍໄດ້ເນາະ. ໂດຍ. ມັນກໍມາຫາເພື່ອນ ຢູ່ລ້ຽງແມ່ມັນ ຢູ່ລ້ຽງເນາະ. ພໍ່ມັນກໍໄປຮັບຈ້າງຈີນ. ຂັບລົດ. ໂດຍ. ອໍ ເພິ່ນໄປຮັບຈ້າງຂັບລົດ ຂັບລົດຫຍັງນະ? ລົດ ຂັບລົດໃຫຍ່. ເອົາມາລົດໃຫຍ່ເດ້ ກໍເອົາມາບິກເດ້. ອໍ ພໍ່ມັນນະ ເອົາແກ່ໄມ້ບິກນີ້ບໍ່? ໂດຍ. ໂອ້ ໂດຍ ໂດຍ ມາແກ່ໄມ້ບິກໄມ້ຫຍັງໄປຂາຍ ໄປສົ່ງເພິ່ນເນາະ. ໂດຍ. ເອົາ ສາພີ່ນ້ອງ ປະມານນັ້ນແຫຼະເນາະ ເຮົາກະ ຄືອັນທີ່ຕົວນີ້ນະ ບໍ່ໃຈຊື້ໃຫ້ເນາະ ແຕ່ດົນແລ້ວແມ່ນບໍ່? ໂດຍ. ຈັກເທົ່າໃດອັນນີ້ນະ? 6 ລ້ານ 5 ລ້ານ. 5 ລ້ານບໍ່? ພໍດີ 6 ລ້ານກວ່າບາດ. ບ້ານກະຕ້ອມນີ້ນະ ເຮັດເອງຕົວນີ້ນະ. ໂດຍ. ອໍ 6 ລ້ານກວ່າບາດ ຊາຍພໍ່ບ້ານນີ້ແຫຼະ ເຊັ່ນພໍ່ບ້ານນ້ອຍນັ້ນແຫຼະ. ໂດຍ ໂດຍ ໄປຊະ ດຽວບໍ່ແຊນເອົາຂອງຕ້ອນມາໃຫ້ກ່ອນ. ໂດຍ. ເອົາ ພີ່ນ້ອງເອີຍເນາະ ດຽວບໍ່ແຊນຊິເອົາອັນນີ້ໃຫ້ເພິ່ນກ່ອນ ອັນນີ້ຂອງຕ້ອນບ່າວອັນນີ້ເດີ. ໂດຍ. ນົມກັບຂະໜົມ. ຂອບໃຈຫຼາຍໆເດີ. ໂດຍ ໂດຍ ພີ່ນ້ອງເອີຍ ແລ້ວກໍຊິເອົາເງິນໃຫ້ນ້ອງເພິ່ນນຳເນາະ ຈັກແສນໜຶ່ງ. ໂດຍ. ພີ່ນ້ອງເອີຍ ອັນນີ້ກໍກະຕົ້ມຂະໜົມ ກໍພໍດີເອົາເງິນທາງອັນ ອ້າຍວີ ພີ່ນ້ອງເນາະ ທີ່ວ່າພໍ້ກັນຢູ່ຮ້ານຊື້ລົດຈັກມື້ນັ້ນແຫຼະເນາະ ເພິ່ນເອົາເງິນໃຫ້ມື້ນັ້ນນະ ພໍໄດ້ ເພິ່ນວ່າເອົາຊ່ອຍໃຜກໍຊ່ອຍວ່າຊັ້ນນະ ທາງບໍ່ແຊນກໍເລີຍເອົາໄວ້ຊື້ຕົ້ມຂະໜົມໄວ້ຕ້ອນ ທີ່ແລກໄປທາງມາມັນອັນນີ້ແຫຼະ ພີ່ນ້ອງເນາະ ໄວ້ຊື້ຕົ້ມຂະໜົມຕ້ອນເດັກນ້ອຍ ຫຼືວ່າໄປຫັ້ນໄປນີ້ພໍ້ຄົນຕາມເຂດຊົນນະບົດຊີ້ນະ ຜູ້ໃດທີ່ວ່າຂາດແຄນອີ່ຫຼີ ເຮົາກໍຊ່ອຍເພິ່ນໄປຊີ້ນະເນາະ ແລ້ວກໍເອົາເປັນຈຳນວນເງິນໃຫ້ໄວ້ຊ່ວຍເຫຼືອເບື້ອງຕົ້ນວ່າຊັ້ນຊະເນາະ. ເອົາລະ ແສນໜຶ່ງເດີ ເປັນເງິນຂອງອ້າຍວີ ພີ່ນ້ອງເອີຍເນາະ ແສນໜຶ່ງ ແລ້ວກໍກັບຊື້ຂະໜົມມາຕ້ອນນ້ອງເພິ່ນແດ່ ພີ່ນ້ອງເອີຍເນາະ. ໂດຍ. ເຮົາກໍຊິເອົາໄວ້ຊ່ວຍເຫຼືອເບື້ອງຕົ້ນໄປເນາະ. ໂດຍ. ຜູ້ລະເລັກຜູ້ລະນ້ອຍໄປ ພີ່ນ້ອງເອີຍ. ອັນນີ້ກໍນ້ອງແກ້ມະນີ ຂອບຄຸນ ຂອບຄຸນເພິ່ນຢູ່ລະ. ຂອບຄຸນຫຼາຍໆເດີ. ໂດຍ. ອາຍຸໝັ້ນຍືນ ສາທຸ. ໂດຍ ສາທຸ. ເກັບໄວ້ເດີ. ໂດຍ. ໂດຍ ໂດຍ. ເອົາ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ທີ່ວ່າມີຜູ້ຫຼັກຜູ້ໃຫຍ່ຊື້ເຂົ້າຊື້ນ້ຳມາໃຫ້ມື້ນີ້ເນາະ. ໂດຍ ໃຈຫຼາຍໆ ໄດ້ກິນ. ມາຊະ ຂໍໄມມາ. ເອົາໃສ່ ເອົາໄມຢູ່ ໄດ້ບໍ່? ໄປ ຂໍຈົບຄລິບກ່ອນບັດນີ້ເດີ. ໂດຍ. ເອົາ ສະບາຍດີຢູ່ ສະບາຍດີ. ສະບາຍດີ ໂດຍ ຫຼາຍເດີ ຫຼາຍເດີ. ນ້ອງເພິ່ນປວດຂາເດ້ພີ່ນ້ອງເອີຍ ເນາະ. ນີ້ແຫຼະ ເຮືອນຊານເພິ່ນກະປະມານນີ້ ຫຼັງນ້ອຍໆ ພີ່ນ້ອງເອີຍເນາະ ພໍໄດ້ຢູ່ໄດ້ເຊົາກັບລູກເພິ່ນກະໄດ້ ໄມ້ລຽນລຳເນາະ. ມັນຊິບໍ່ຫັກບໍ່ໄດ້ນີ້ ເປັນຕາຫັກແທ້. ພຸ້ນນະ ປວກກໍກິນເບິດແຫຼະເນາະ ປວກຂຶ້ນໄດ້ເດ້ນີ້ ລະວັງມັນຫັກເດີ. 2 ປີແລ້ວເນາະ. 2 ປີແລ້ວພີ່ນ້ອງເອີຍ ຜູ້ ໂທ້ເນາະ. ໄປຊະພີ່ນ້ອງເອີຍ ມີແຕ່ທາງວ່າຊັ້ນຈະຂໍໂຕໄປກ່ອນເນາະ ບັດນີ້ ລ່ຳລາພໍ່ແມ່ພີ່ນ້ອງໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ສະບາຍດີ.